ຖ້າວ່າເສຍເນາະ ຕິດລົບໄປ 100 ຫຼຽນ ເຮົາກະ ບໍ່ແມ່ນທຸກຄົນເນາະ ຕິດລົບໄປ 300 ຫຼຽນເນາະ ເຮົາກະຈະພັກເດີທຸກຄົນເດີເນາະ. ອັນນີ້ເປັນ ເຂົາເອີ້ນວ່າ stop loss ທຸກຄົນເນາະ ເປົ້າ stop loss ຂອງເຮົາເນາະ. ຖ້າວ່າເສຍຕົວນີ້ເຮົາຕ້ອງຢຸດເນາະ ໄດ້ກຳໄລເທົ່ານີ້ເຮົາກໍຕ້ອງຢຸດເນາະທຸກຄົນເນາະ. ໂອເຄ ມາ ໃນການບໍລິຫານທຶນທຸກຄົນເນາະ ໃນການເດີນເງິນຂອງເຮົານີ້ ຕົ້ນທຶນ 300 ຫຼຽນເດີທຸກຄົນເດີເນາະ. ຂ້ອຍຈະຄູນເງິນບໍ່ໃຫ້ພາດເກີນສີ່ໄມ້ຕິດເດີ. ຖ້າວ່າພາດຮອດສີ່ໄມ້ນີ້ ສະແດງວ່າຕົ້ນທຶນຂອງເຮົານີ້ເນາະ ຄູນໄປບໍ່ຮອດໄມ້ທີຫ້າ ໄມ້ທີຫົກເນາະ ກະເຮັດໃຫ້ຕິດລົບໄປເນາະ. ຖ້າງານພະຍາຍາມວິເຄາະເນາະ ຂ້ອຍຈະພະຍາຍາມວິເຄາະບໍ່ໃຫ້ພາດເກີນສີ່ໄມ້ຕິດເດີທຸກຄົນເດີ. ໂອເຄ ມາ ດຽວມາວິເຄາະເລີຍເນາະ ອໍເດີນີ້ ດຽວມາວິເຄາະເລີຍທຸກຄົນເນາະ. ສະບາຍດີທີມງານທີ່ເຂົ້າມາໃໝ່ເດີເນາະ ເທຣດຢູ່ໃນກຣາຟຂອງດອດຄອຍເນາະ. ໂອເຄທຸກຄົນເນາະ ອໍເດີຕໍ່ໄປເດີ ດຽວຈະເປັນອໍເດີແລກເນາະ. ໂອເຄ ໃນການເດີນເງິນໄມ້ທຳອິດເນາະທຸກຄົນເນາະ ໃນການເດີນເງິນໄມ້ທຳອິດເດີເນາະ ດຽວຂ້ອຍຈະໄປອໍເດີລະ 20 ຫຼຽນເນາະ. ຖ້າວ່າເສຍ 20 ຄູນເປັນ 40 ພາດ 40 ຄູນເປັນ 80 ທຸກຄົນເນາະ. ແລະໄມ້ສຸດທ້າຍເນາະ ໄມ້ທີສີ່ແມ່ນ all in ໃສ່ເລີຍທຸກຄົນເນາະ. ຖ້າວ່າເຮົາບໍ່ພາດເກີນສີ່ໄມ້ຕິດເນາະ ເຮົາຈະມີກຳໄລໄດ້ເນາະ. ຖ້າວ່າເຮົາເດີນໄມ້ນ້ອຍເດ້ເນາະ ໄມ້ລະ 1 ຫຼຽນ ເສຍລະໄປ 2 ຫຼຽນ ເສຍລະໄປ 4 ຫຼຽນເນາະ ຕົ້ນທຶນ 300 ກະຄູນໄດ້ຫຼາຍໄມ້ທຸກຄົນເນາະ. ແຕ່ວ່າມັນນານໄດ້ກຳໄລທຸກຄົນເນາະ ກຳໄລຂອງເຮົານີ້ຈະໄດ້ໄປເທື່ອລະໜ້ອຍເນາະ. ໂອເຄ ມາ ອໍເດີນີ້ຈະເປັນອໍເດີແລກເດີທຸກຄົນເດີ ອໍເດີນີ້ຈະເປັນອໍເດີແລກເນາະ. ຊ່ວງຫຼັງໆທຸກຄົນເນາະ ມັນເປັນແທ່ງທຽນສະຫຼັບມາ ຕອນນີ້ທຸກຄົນເນາະ ເລີ່ມເຫັນແລ້ວເນາະວ່າມັນຈະເປັນຄູ່ເນາະ. ເຫັນບໍ່ ຕົວນີ້ຂຽວມາສອງ ຖ້າວ່າຕົວນີ້ເປັນແດງສອງ ໂອເຄທຸກຄົນເນາະ ສາມແທ່ງທຽນແດງ ໂອເຄ ຊື້ເດີ ອໍເດີນີ້ຕາມຊື້ເດີ ຕາມຊື້ຂຶ້ນໄປເນາະ. ຂຶ້ນຂຽວທຸກຄົນເນາະ ຂຶ້ນຂຽວເດີ ຕອນທ້າຍເນາະ ເປັນແທ່ງທຽນຂຽວເນາະ. ມາເບິ່ງນຳກັນເນາະວ່າມັນຈະຂຶ້ນໄດ້ບໍ່ເນາະ ອໍເດີນີ້. ໂອ້ ຄິດວ່າມັນຈະເປັນສາມແທ່ງທຽນແດງໄດ໋ທຸກຄົນເນາະ ຂ້ອຍກໍເລີຍຕາມຊື້ເນາະ. ແຕ່ວ່າໃນເມື່ອກົດອອກອໍເດີໄປທຸກຄົນເນາະ ມັນກະດີດຂຶ້ນໄປຂຽວກ່ອນເນາະ. ເອົາ ມາເບິ່ງນຳກັນວ່າມັນຈະຂຶ້ນໃຫ້ເຮົາໄດ້ບໍ່ເນາະ. ອີ່ຫຍັງກໍເກີດຂຶ້ນໄດ້ທຸກຄົນເນາະ ຂຶ້ນໄປລູກ ຂຶ້ນໄປ ສວຍ ສວຍງາມຫຼາຍ. ແນວໂນ້ມກະເປັນຂາຂຶ້ນໄດ໋ທຸກຄົນເນາະ ແນວໂນ້ມເປັນຂາຂຶ້ນເນາະ. ເອີຍ ນິ່ງໄວ້ ນິ່ງໄວ້ ໂອ້ ໂອ້ ລຽບຮ້ອຍເລີຍທຸກຄົນເນາະ 1 ວິສຸດທ້າຍເນາະ. ດີດແຮງແທ້ວະ. ໂອເຄ ບໍ່ເປັນຫຍັງເນາະ ອໍເດີແລກທຸກຄົນເນາະ ຖືວ່າພາດໄປເນາະ. ເສຍດາຍເລີຍແຫຼະເນາະ. ມາ ປັບເງິນໄປຕໍ່ ຄູນເງິນ ຄູນເງິນ. ໂອເຄ ໄປ 40 ຫຼຽນທຸກຄົນເນາະ. ມາທຸກຄົນເນາະ ຢູ່ໃນໂຊນນີ້ເດີເນາະ ຂ້ອຍຍັງເຊື່ອໝັ້ນວ່າມັນຈະມີຂຽວເດີ. ຕາມຊື້ເລີຍ ຈັດໄປ ຕາມຊື້ເລີຍເນາະ ຕາມຊື້ອີກ ຊື້ອີກ. ມາ ອໍເດີທີສອງ ອໍເດີທີສອງ ມາລຸ້ນເບິ່ງນຳກັນທຸກຄົນເນາະ. ໃນກໍລະນີທີ່ສອງເສັ້ນຕົວນີ້ຍັງຂະໜານກັນຂຶ້ນໄປທຸກຄົນເນາະ ມັນຍັງບົ່ງບອກວ່າເປັນແນວໂນ້ມຂາຂຶ້ນຢູ່ເດີເນາະ. ແຕ່ວ່າຕອນນີ້ກະຄ່ອນຂ້າງທີ່ຈະດີດແຮງເນາະ ບໍ່ຄ່ອຍງາມປານໃດເດີເນາະ. ເປັນແທ່ງທຽນທີ່ເຄື່ອນທີ່ແຮງຫຼາຍເນາະ. ເອົາຂຶ້ນໄປຕິລູກ ຂຶ້ນໄປ ຂຶ້ນໄປ. ໂອ້ຍ ບໍ່ວ່າຕິ ຊິລົງມາແດງລະ. ດຽວເບິ່ງບິດຄອຍກ່ອນເນາະ ເບິ່ງບິດຄອຍກ່ອນ. ໂອ້ ບິດຄອຍກໍລົງມາທຸກຄົນເນາະ ຈັ່ງພໍແລ້ວເນາະ ດອດຄອຍຈັ່ງລົງເນາະ. ໂອ້ຍ ໂອເຄທຸກຄົນເນາະ ພາດໄປສອງໄມ້ເນາະ ໃນການຕາມຊື້ຂອງຂ້ອຍນີ້ເນາະ. ໂອ້ຍ ຄິດວ່າມັນຈະເປັນເທຣນຂາຂຶ້ນເນາະ ສຸດທ້າຍນີ້ ໂອ້ ກາບມັນເລີ່ມທີ່ຈະບໍ່ຂຶ້ນທຸກຄົນເນາະ ເລີ່ມທີ່ຈະລົງມາເນາະທຸກຄົນເນາະ. ໂອເຄ ມາ ປັບເງິນໄມ້ທີສາມ. ໂອເຄທຸກຄົນເນາະ ໂອເຄ ໄມ້ນີ້ເດີ ຕາມຊື້ອີກ ມາ ຊື້ໄປໄມ້ທີສາມທຸກຄົນເນາະ ຕາມໃຫ້ສຸດເນາະ. ມາເບິ່ງວ່າມັນຈະຂຶ້ນຂຽວໄດ້ບໍ່ເນາະ. ຕອນນີ້ເນາະ ມາລຸ້ນໄປນຳກັນເນາະ ວ່າມັນຈະຂຶ້ນຂຽວໃນໄມ້ທີເທົ່າໃດເນາະ. ອັນນີ້ກໍຕາມຊື້ຂຶ້ນໄປຢູ່ເນາະ. ມາ ໂອ້ໂຫ ທຸກຄົນເນາະ ອໍເດີນີ້ກໍຂຶ້ນຂຽວຍາວເລີຍເນາະ ຂຽວຍາວເລີຍເນາະ. ບໍ່ວ່າເຮົາຊິບໍ່ວິນຈັກໄມ້ເລີຍຮອບນີ້ນີ້ ບໍ່ໄດ້ຕິ ເຫັນວ່າກໍໄດ້ເນາະ. ໂອ້ ທຸກຄົນເນາະ ສະແດງວ່າກາບນີ້ເປັນໄຊເວເນາະ ບໍ່ຂຶ້ນຂຽວເວີຍ. ໂອເຄ ໂອ້ ຍັງໄດ້ຢູ່ທຸກຄົນເນາະ ຂຶ້ນຂຽວໄມ້ທີສາມທຸກຄົນເນາະ ຂຶ້ນຂຽວໄມ້ທີສາມເດີ. ໂອ້ໂຫ ກາບດອດຄອຍຊ່ວງນີ້ເນາະ ອັນຕະລາຍເດີທຸກຄົນເດີ. ອັນຕະລາຍເດີ ໃຜທີ່ຢາກເທຣດຕາມຕ້ອງຍອມຮັບຄວາມສ່ຽງໃຫ້ໄດ້ເດີເນາະ. ຕາມໄດ້ສວນໄດ້ເນາະ ວິເຄາະໄປນຳກັນທຸກຄົນເນາະ. ເວລາເຮົາເທຣດເສຍແລ້ວເຮົາຈັ່ງບໍ່ໂທດໃຜເດີ. ໂອເຄ ມາ ຂ້ອຍຈະປັບເງິນໄປຕໍ່ ວິນໄມ້ທີສາມທຸກຄົນເນາະ. ໂອເຄ ຕາມຊື້ອີກ ມາ ຊື້ອີກເດີ ຊື້ອີກ ຊື້ອີກ. ໂອ້ ເນັດຢາກຊ້າໜ້ອຍໜຶ່ງທຸກຄົນເນາະ ເນັດຢາກຊ້າໜ້ອຍໜຶ່ງເດີ. ເນາະ ອິນເຕີເນັດຢາກຊ້າເນາະ ກົດອອກກະຊ້າເນາະ. ໂອເຄ ມາ ຖ້າວ່າມັນເປັນໄຊເວນີ້ເນາະ ມັນລົງມາແດງຍາວນີ້ ມີໂອກາດສະຫຼັບຂຶ້ນໄປຂຽວໃຫ້ເຮົາໄດ້ເນາະ. ມາ ມາລຸ້ນເບິ່ງນຳກັນເດີ. ໂອ້ຍ ຈັ່ງໃດລູກ ສະຫຼັບຂຶ້ນໄປໄດ້ບໍ່? ລົງມາແດງຍາວໂພດ. ໂອ້ໂຫ ທຸກຄົນເນາະ ແຮງຂາຍມາຫຼາຍອີ່ຫຼີເນາະ. ໂອ້ຍ ຂຶ້ນໄປລູກ ສະຫຼັບຂຶ້ນໄປ. ຊິກັບໂຕລົງແລ້ວວະ. ໂອ້ ທຸກຄົນເນາະ ສະແດງວ່າບໍ່ໄດ້ເນາະ. ໂອ້ໂຫ ພາດໄປອີກໄມ້ນີ້ເນາະ. ໂອ້ ອັດຕາການຊະນະຄືໜ້ອຍແທ້ເນາະ ຊ່ວງນີ້. ມາ ມາເບິ່ງນຳກັນທຸກຄົນເນາະ. ໃນກໍລະນີແບບນີ້ເດ້ເນາະ ກາຟມັນກະລັກສະນະທີ່ຈະໄຊເວຢູ່ເນາະ ໄຊເວຢູ່. ໂອເຄ ປັບເງິນບໍ່ເປັນຫຍັງ ບໍ່ເປັນບັນຫາເນາະ ເຮົາກະຄູນເງິນໄປຕາມສະເຕັບ. ມາທຸກຄົນເນາະ ຖ້າວ່າແທ່ງທຽນນີ້ເປັນແດງເດີ ສາມແທ່ງທຽນແດງນີ້ຂ້ອຍຈັດຊື້ເລີຍເນາະ. ໂອເຄ ຕາມສູດ ຊື້ເລີຍ ອໍເດີນີ້ຈັດໄປ ສາມແດງຂຽວໜຶ່ງ ຕ້ອງພັກໂຕໃຫ້ເຮົາໄດ້ລະ. ມາ ມາລຸ້ນໄປນຳກັນເດີທຸກຄົນເນາະ ເພາະວ່າສາມແດງນີ້ກະມັນມັກທີ່ຈະພັກໂຕຢູ່ແລ້ວເນາະ ມັກທີ່ຈະພັກໂຕຢູ່. ໂອ້ຍເນາະ ທຸກຄົນເນາະ ສັງເກດເບິ່ງເສັ້ນໂຕນີ້ເດີເນາະ ເສັ້ນໂຕນີ້ນີ້ເລີ່ມທີ່ຈະໂກ່ງລົງມາແລ້ວເນາະ ເລີ່ມທີ່ຈະຕັດເສັ້ນສີຟ້າລົງມາແລ້ວເນາະ. ໂອ້ຍ ທຸກຄົນເນາະ ກາຟເປັນຂາລົງເວີຍເຮີ້ຍ. ໂອ້ ທຸກຄົນເນາະ ສະແດງວ່າຂ້ອຍເຂົ້າຊື້ນີ້ຜິດຈຸດຂະໜາດເນາະ. ໂອ້ໂຫ ເປັນແດງຫຼາຍໄມ້ເນາະ ແມ່ນຕາມຂາຍນີ້ໜ້າຈະລວຍແລ້ວເນາະ. ຂ້ອຍຄິດວ່າກາຟມັນຈະເປັນຂາຂຶ້ນທຸກຄົນເນາະ ແຕ່ວ່າມື້ນີ້ເນາະ ຕາມທີ່ຂ້ອຍໄດ້ສົ່ງຮູບລົງໄປໃນກຸ່ມເນາະ ວ່າຕະຫຼາດເນາະ ເປັນຂາລົງເນາະ ມື້ນີ້ເນາະ ຄຣິບໂຕນີ້ແດງເລີຍເນາະ ບິດຄອຍກະລາຄາລົງມາຫຼຸດແສນທຸກຄົນເນາະ ຫຼຸດ 100,000 ເນາະ. ເຫັນບໍ່ເນາະ ດຽວເບິ່ງບິດຄອຍ. ໂອ້ໂຫ ບິດຄອຍກໍລົງຄືກັນເນາະ. ໂອເຄທຸກຄົນເນາະ ມາ ໄມ້ນີ້ເດີ ຕາມຊື້ອີກນະ ຕາມຊື້ອີກ ຕາມຊື້ອີກ ຊື້ຢ່າງດຽວເນາະ ຕອນນີ້ເດີ ຊື້ຢ່າງດຽວເນາະ. ມາ ອໍເດີນີ້ວ່າມັນຈະຂຶ້ນໄປຂຽວໃຫ້ເຮົາໄດ້ບໍ່ເນາະ ເພາະວ່າແຮງຊື້ກໍເລີ່ມເຂົ້າມາແຊກແລ້ວເນາະ. ສັງເກດເບິ່ງຈາກແທ່ງທຽນໂຕທີ່ມີໄສ້ໂຕນີ້ທຸກຄົນເນາະ. ໂອເຄ ສວຍເນາະ ມາ ມັນຕ້ອງສອງຂຽວໄດ້ລະ. ເຮີ້ຍ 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 ຂຶ້ນໄປສູງປານນັ້ນຍັງຊິລົງມານີ້ບໍ່ເອົາໃດ໋ ທຸກຄົນເນາະ. ມາ ເພາະວ່າມັນກະຫ່າງອອກຈາກສອງເສັ້ນໂຕນີ້ແນ່ເນາະ ເຫັນບໍ່? ຍ້ອນຫຼັງກະຂຶ້ນໄປສອງຂຽວໄດ້ເນາະ. ອໍເດີນີ້ຕ້ອງປິດເປັນຂຽວໃຫ້ເຮົາໄດ້. ສວຍງາມຫຼາຍ. ຕາມຊື້ນີ້ຕ້ອງຕາມໃຫ້ສຸດທຸກຄົນເນາະ ຖ້າວ່າກາຟມັນເປັນໄຊເວເດີ ຖ້າວ່າເຮົາຕາມຊື້ໃນຊ່ວງທີ່ມັນເປັນຂາລົງແທ້ໆນີ້ ບອກເລີຍເນາະ ແດງອາດຈະມາຮອດ 10 ໄມ້ເນາະ ຄູນເງິນໄປສ່ຳໃດກໍເບິດທຸກຄົນເນາະ. ແຕ່ວ່າໄຊເວນີ້ເຮົາສາມາດທີ່ຈະຕາມຊື້ໃຫ້ສຸດໄດ້ທຸກຄົນເນາະ ມັນຕ້ອງມີຂຽວມາໄມ້ໜຶ່ງເນາະ. ໂອເຄ ມາປັບເງິນໄປຕໍ່. ໂອເຄທຸກຄົນເນາະ ມາ ຂ້ອຍຈະຕາມຂາຍເບິ່ງຈັກໄມ້ເດີ ບາດນີ້ເດີ ຂາຍເດີ. ອໍເດີນີ້ສາມແທ່ງທຽນຂຽວເນາະ. ມາ ດຽວລອງຕາມຂາຍເບິ່ງຈັກໄມ້ເດີ ວ່າມັນຈະລົງມາແດງໃຫ້ເຮົາໄດ້ບໍ່. ເສັ້ນໂຕນີ້ເນາະ ເສັ້ນໂຕນີ້ຕັດລົງມາທຸກຄົນເນາະ. ໂອເຄ ເຂົ້າຂາຍໄດ້ລະ ອໍເດີນີ້ເຂົ້າຂາຍໄດ້ລະເນາະ. ດຽວມາເບິ່ງນຳກັນ. ບໍ່ວ່າຕິ ກົດຂາຍໄມ້ດຽວນີ້ຊິຂຶ້ນຂຽວຊ້ຳທຸກຄົນເນາະ. ມາ ສາມແທ່ງທຽນຂຽວນີ້ມັນຕ້ອງພັກໂຕແດງໃຫ້ເຮົາໄດ້ລະເນາະ ອໍເດີນີ້. ໂອເຄ ຕາມເຕັກນິກເນາະ ຕາມເຕັກນິກຂອງເຮົາເນາະ ສ່ວນຫຼາຍເນາະ ມັນຄ່ອນຂ້າງທີ່ຈະພັກໂຕເລີຍແຫຼະເນາະ ເກີດມາສາມແທ່ງທຽນຂຽວ. ໂອເຄ ສວຍງາມຫຼາຍ ອໍເດີນີ້. ໂອເຄ ວິນໄປເນາະ ອາໄສໃນການເດີນເງິນນີ້ແຫຼະທຸກຄົນເນາະ ເປັນສິ່ງສຳຄັນເນາະ. ເຫັນບໍ່ ໄດ້ກຳໄລມາ 51 ຫຼຽນແລ້ວເດ້ເນາະ ໃຊ້ເວລາພຽງແຕ່ 10 ນາທີເທົ່ານັ້ນເນາະ ເຂົ້າມາເທຣດເນາະທຸກຄົນເນາະ. ໂອເຄ ມາ ປັບເງິນໄປຕໍ່ເນາະ ໄດ້ຕາມເປົ້າເຮົາກໍພັກເນາະ ເສຍຕາມເປົ້າເຮົາກໍພັກທຸກຄົນເນາະ. ໂອເຄທຸກຄົນເນາະ ມາ ອໍເດີນີ້ເດີ. ໂອເຄ ຂາຍບາດໜຶ່ງ ອໍເດີນີ້ກ້ຳກຶ່ງຢູ່ເດີເນາະ ແຕ່ວ່າຂ້ອຍຕາມຂາຍເດີທຸກຄົນເດີ. ອຸ້ຍ ລົງມາຍາວແທ້ລູກ ໂອ້ໂຫ. ທຸກຄົນເນາະ ອໍເດີນີ້ເດີເນາະ ຖ້າວ່າມັນບໍ່ລົງມາຍາວນີ້ ມັນມີໂອກາດທີ່ຈະລົງມາສາມແທ່ງທຽນແດງໄດ້ເນາະ ແຕ່ວ່າມັນລົງມານີ້ ໂອ້ໂຫ ຮອດລາຄາຈຸດນີ້ລະ ເລີ່ມມີແຮງຊື້ເຂົ້າມາແລ້ວທຸກຄົນເນາະ. ກະສ່ຽງຢູ່ເນາະ ມາລຸ້ນເບິ່ງນຳກັນວ່າມັນຈະລົງມາສາມແທ່ງທຽນແດງໄດ້ບໍ່. ໂອ້ໂຫ ເສຍດາຍທຸກຄົນເນາະ ຕອນທ້າຍເຫັນບໍ່ ໃນເວລາທີ່ຂ້ອຍກົດອອກອໍເດີໄປເນາະ ແຮງຂາຍແບບມັນເທລົງມາ ເທລົງມາເລື້ອຍໆເນາະ ເປັນແທ່ງທຽນແດງທີ່ວ່າຍາວທຸກຄົນເນາະ. ໂອ້ ເສຍດາຍເນາະ ອໍເດີນີ້. ໂອເຄ ບໍ່ເປັນຫຍັງ ອາຈານ ຕາມໄດ້ສວນໄດ້ ດອດຄອຍມັນຄືກັນອາຈານ ແມ່ນຫວາ? ໂອເຄ ເຮົາສາມາດທຽບໄດ້. ໂອເຄ ມາປັບເງິນໄປຕໍ່ທຸກຄົນເນາະ ປັບເງິນໄປຕໍ່. ໃນໂຊນນີ້ນີ້ ເຮົາຕາມຂາຍນີ້ກະມີໂອກາດທີ່ຈະລົງມາແດງອີກໄດ້ຢູ່ໄດ໋ເນາະ. ໂອເຄທຸກຄົນເນາະ ຖ້າວ່າບໍ່ມີຫຍັງຜິດພາດເນາະ ມາຂາຍອີກໄມ້ໜຶ່ງເດີ ຂາຍອີກກ່ອນ ຂາຍອີກກ່ອນ ອໍເດີນີ້ຂາຍກ່ອນເດີ ຂາຍ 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 ຂາຍ. ພາະວ່າຫຍັງທຸກຄົນເນາະ ສອງເສັ້ນໂຕນີ້ຍັງຂະໜານຊີ້ລົງມານີ້ ຢ່າຟ້າວໃຈຮ້ອນຕາມຊື້ເທື່ອທຸກຄົນເນາະ ໃຫ້ເຮົາຕາມຂາຍກ່ອນເນາະ. ເຫັນບໍ່ ສັງເກດເບິ່ງຍ້ອນຫຼັງເນາະ ຖ້າວ່າມັນຂະໜານຂຶ້ນໄປນີ້ເນາະ. ເອົາ ມາລຸ້ນເບິ່ງນຳກັນວ່າມັນຈະລົງມາແດງໄດ້ບໍ່ ອໍເດີນີ້ ແຮງຂາຍກະເທລົງມາຫຼາຍເນາະ. ລົງມາແດງກ່ອນລູກ ແດງກ່ອນ ເປັນຄູ່ກ່ອນ. ເຮີ້ຍໆໆໆ ບະ ດອດຄອຍນີ້ອັນຕະລາຍແທ້. ເອົາ ນິ່ງໄວ້ ນິ່ງໄວ້ ສາມ ສອງ ໜຶ່ງ ເອົ້າ ໂອ້ ເຈ້ຍ ໂອ້ໂຫ ທຸກຄົນເນາະ ວິສຸດທ້າຍ ໂອ້ໂຫ ຂຶ້ນໄປຂຽວໄດ້ຈັ່ງໃດວະ ອໍເດີນີ້. ໂອ້ຍ ຫຍຸ້ງເລີຍທຸກຄົນເນາະ ຕະຫຼາດມື້ນີ້ຜັນຜວນຂະໜາດເນາະ ບອກເລີຍທຸກຄົນເນາະ. ໂອເຄ ມາ ໄປຕໍ່ເນາະ ຝືນກັບຕະຫຼາດທຸກຄົນເນາະ ອັນຕະລາຍໄດ໋ເນາະ ມີໂອກາດທີ່ຈະເສຍໄດ້ນະ. ໂອເຄ ບໍ່ເປັນຫຍັງ ມາ ມັນຊິສ່ຳໃດທຸກຄົນ ຕາມຂາຍ ຂາຍອີກ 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 ຈັດໄປ. ອໍເດີນີ້ຂາຍລົງມາເລີຍແຫຼະເນາະ ມາ ເຊື່ອໝັ້ນຢູ່ເນາະ ຖ້າວ່າມັນຂຶ້ນໄປສີ່ແທ່ງທຽນຂຽວລະ ມີໂອກາດທີ່ຈະລົງມາແດງໄດ້ເນາະ. ມາ ອໍເດີນີ້ຈັ່ງໃດກໍຕ້ອງລົງມາແດງໄດ້ລະ ແນວໂນ້ມຂາລົງແບບນີ້ເນາະທຸກຄົນເນາະ. ໂອ້ໂຫ ສວຍງາມຫຼາຍ ອໍເດີນີ້ ຈັດໄປເນາະທຸກຄົນເນາະ ຈັດໄປ. ບະ ຖ້າວ່າຂຶ້ນຂຽວໄດ້ນີ້ ບອກເລີຍທຸກຄົນເນາະ ປິດມີດຕິ້ງເລີຍ ລົງມາແດງຍາວຂະໜາດນີ້. ໂອເຄ ມາ ຕ້ອງປິດງາມໆໃຫ້ເຮົາໄດ້ລະທຸກຄົນເນາະ. ໃນເມື່ອມັນຂຶ້ນໄປບໍ່ກາຍເນາະ ບໍ່ກາຍແທ່ງທຽນ ເສັ້ນສີຟ້າໂຕນີ້ນີ້ ຈັ່ງໃດກໍຕ້ອງລົງມາແດງໄດ້ທຸກຄົນເນາະ ຈັ່ງໃດກໍຕ້ອງລົງມາແດງໄດ້ເນາະ. ແຮງຊື້ແຮງຂາຍກໍເຂົ້າມາພໍໆກັນທຸກຄົນເນາະ ມັນອາດຈະຂຶ້ນໄປຮອດລາຄານີ້ເນາະ ແລ້ວກໍກັບລົງມາເນາະ ລົງມາຮອດປະມານນີ້ກໍກັບຂຶ້ນໄປອີກເນາະ ມັນຈະເປັນໄຊເວຢູ່ຊ່ວງນີ້ທຸກຄົນເນາະ. ໂອເຄ ໄປຕໍ່ເນາະ ກຳໄລມາ 76 ຫຼຽນແລ້ວທຸກຄົນເນາະ 76 ຫຼຽນແລ້ວເດີ. ຍັງອີກ 20 ປາຍຫຼຽນເນາະ. ໂອເຄທຸກຄົນເນາະ ມາຕາມຂາຍອີກໄມ້ມາ ລອງຕາມຂາຍອີກໄມ້ເດີເນາະ. ມາເບິ່ງນຳກັນວ່າມັນຈະສະຫຼັບລົງມາແດງໄດ້ບໍ່ເນາະ. ຖ້າວ່າມັນເປັນໄຊເວນີ້ ມັນອາດຈະເກີດມາເປັນແທ່ງທຽນສະຫຼັບໃຫ້ເຮົາໄດ້ທຸກຄົນເນາະ. ໃຫ້ມັນທະລຸເສັ້ນສີເຫຼືອງໂຕນີ້ລົງມາເດີເນາະ. ຖ້າວ່າມັນທະລຸລົງມານີ້ ມັນປິດແດງໄດ້ເນາະ. ຢ່າ ໂອ້ໂຫ ຂຶ້ນເລີຍ ໂອ້ໂຫ ໂອ້ໂຫ ອໍເດີນີ້ທຸກຄົນເນາະ ຄ່ອນຂ້າງທີ່ຈະສະວິງແຮງເດີ. ມາ ຕ້ອງລຸ້ນໃນວິສຸດທ້າຍເນາະ ອີ່ຫຍັງກໍເກີດຂຶ້ນໄດ້ເນາະ. ໂອ້ໂຫ ມາ ຈັ່ງໃດລູກ ລົງມາແດງໄດ້ບໍ່? ໂອ້ຍ ຂຶ້ນໄປຂຽວເສີຍເນາະທຸກຄົນເນາະ ຂຶ້ນໄປເພງກັບແທ່ງທຽນແດງໂຕນີ້ເລີຍທຸກຄົນເນາະ ເຫັນບໍ່ເນາະ. ສອງແທ່ງທຽນຂຽວໂຕນີ້ສ່ຳກັບແທ່ງທຽນແດງເນາະ ແທ່ງໜຶ່ງເນາະ ສະແດງວ່າລາຄາມັນກໍຢູ່ປະມານນີ້ເນາະ. ໂອເຄ ບໍ່ເປັນຫຍັງ ປັບເງິນໄປຕໍ່ ປັບເງິນໄປຕໍ່ 20 ແລ້ວກໍ 40. ໂອເຄ ມາທຸກຄົນເນາະ ສາມແທ່ງທຽນຂຽວທຸກຄົນເນາະ. ໂອເຄ ອໍເດີນີ້ຂາຍ ມາ ຈັດໄປ ສາມຂຽວແດງໜຶ່ງ. ເທັກນິກຂອງເຮົາ ມັນຈະລົງມາແດງໃຫ້ເຮົາໄດ້ບໍ່? ເອົ້າ ໂອ້ໂຫ ທຸກຄົນເນາະ ມັນກັບໂຕຂຶ້ນໄປເນາະ. ໂອ້ໂຫ ກໍ່ໂຕ ໂອ້ໂຫ ບອກເລີຍທຸກຄົນເນາະ ອີ່ຫຍັງກໍເກີດຂຶ້ນໄດ້ເນາະ. ກາຟຊ່ວງນີ້ເນາະ ຄ່ອນຂ້າງທີ່ຈະຜັນຜວນແຮງເນາະ. ໂອ້ໂຫ ຍອມຮັບເລີຍເນາະ ຕະຫຼາດມື້ນີ້ເນາະ ຕະຫຼາດຄຣິບໂຕນີ້ຜັນຜວນຂະໜາດທຸກຄົນເນາະ. ຍອມຮັບເລີຍ ເຮົາເບິ່ງຢູ່ໃນກາຟ ເບິ່ງຕາມແທ່ງທຽນເນາະ ດີດຂຶ້ນດີດລົງແຮງເນາະ. ເອົ້າ ປິດແດງກ່ອນລູກ ຢ່າ ໂອ້ຍ ທຸກຄົນເນາະ ຂຶ້ນໄປຂຽວເສີຍເນາະ. ໂອ້ ເສຍດາຍເນາະ 2 ວິສຸດທ້າຍທຸກຄົນເນາະ. ໂອ້ ເຮົາຕາມຂາຍ ຂາຍ ຂາຍ ສຸດທ້າຍຂຶ້ນຂຽວເສີຍເນາະ. ກາຟບໍ່ງາມເລີຍທຸກຄົນເນາະ. ໂອເຄ ຄູນເງິນເດີ ຄູນເງິນໄປ ໄມ້ທີສາມເນາະ ຄູນເງິນໄປ ຄູນເງິນໄປທຸກຄົນເນາະ. ໂອເຄ ມາ ອໍເດີນີ້ເດີທຸກຄົນເດີ ຖ້າວ່າບໍ່ມີຫຍັງຜິດພາດ ຕາມຂາຍອີກ ມາ ຂາຍເລີຍ ອໍເດີນີ້ ຂາຍ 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 ຈັດໄປ. ອໍເດີນີ້ຈັ່ງໃດມັນກໍຕ້ອງລົງມາສອງແທ່ງທຽນແດງໄດ້ ມັນຈົ່ງໄສ້ໄວ້ຍາວຂະໜາດນີ້ລະທຸກຄົນເນາະ. ເກີດມາເປັນແທ່ງທຽນໃນໄສ້ໄດ້ແນ່ນອນເນາະ. ມາເນາະ ຄູນເງິນໄປຕາມສະເຕັບເນາະ. ໂອ້ໂຫ ສວຍງາມຫຼາຍທຸກຄົນເນາະ. ຕາມຂາຍຕ້ອງຕາມໃຫ້ສຸດເນາະ ຕ້ອງຕາມໃຫ້ສຸດເນາະ. ອໍເດີນີ້ຂຶ້ນຂຽວນີ້ບອກເລີຍ ປິດມີດຕິ້ງທຸກຄົນເນາະ ລົງມາໂຄດຍາວເລີຍ ອໍເດີນີ້. ມາ ໂອເຄ ມາລຸ້ນນຳກັນທຸກຄົນເນາະ ອໍເດີນີ້ ຈັດໄປ. ໂອເຄ ສວຍ ວິນ ບໍ່ພາດເກີນສອງໄມ້ທຸກຄົນເນາະ ສຳລັບຮອບນີ້ເດີເນາະ. ສ່ວນຫຼາຍແລ້ວພາດສອງໄມ້ ໄມ້ທີສາມວິນ ພາດສອງໄມ້ ໄມ້ທີສາມວິນເນາະ. ສຳລັບມື້ນີ້ທຸກຄົນເນາະ ກຳໄລມາ 121 ຫຼຽນເນາະ ຕົ້ນທຶນ 300 ທຸກຄົນເນາະ ຕາມເປົ້າເລີຍ. ແຕ່ວ່າຕະຫຼາດຄ່ອນຂ້າງທີ່ຈະຜັນຜວນເນາະທຸກຄົນເນາະ ໃຫ້ທຸກຄົນລະມັດລະວັງເດີເນາະ ໃນການເຂົ້າອໍເດີເນາະ. ໃຫ້ບໍລິຫານເງິນດີໆເນາະ ຫ້າມ all in ເດັດຂາດທຸກຄົນເນາະ. ອັນນີ້ເປັນສິ່ງສຳຄັນເນາະ ຖ້າວ່າຢາກໄດ້ກຳໄລນີ້ຫ້າມ all in ເນາະ. ເທຣດ all in ນີ້ບອກເລີຍເນາະ ເຮົາພາດນີ້ ມັນກໍເສຍເບິດເລີຍທຸກຄົນເນາະ. ການເດີນເງິນນີ້ແຫຼະເນາະ ທີ່ເຮັດໃຫ້ເຮົາມີກຳໄລທຸກຄົນເນາະ. ໂອເຄທຸກຄົນ ສຳລັບຮອບນີ້ຂ້ອຍໄດ້ກຳໄລຕາມເປົ້າແລ້ວເນາະ ຂ້ອຍຊິບໍ່ຝືນຕະຫຼາດເດີທຸກຄົນເດີເນາະ ມັນອັນຕະລາຍເນາະ ຮອບນີ້ນີ້ເນາະ. ເຮົາໜ້າຈະພັກທຸກຄົນເນາະ ໄດ້ກຳໄລແລ້ວກະພັກເນາະ ຄືທີ່ຂ້ອຍໄດ້ເວົ້າເນາະ ເລື່ອງລະບຽບວິໄນກະເປັນສິ່ງສຳຄັນເນາະ. ການຫັກຫ້າມໃຈຕົວເອງທຸກຄົນເນາະ ຄວາມໂລບຂອງຄົນເຮົານີ້ມັນບໍ່ມີຂີດຈຳກັດເນາະ ໄດ້ແລ້ວມັນຢາກໄດ້ອີກເນາະ ຢາກໄດ້ຫຼາຍກວ່າເກົ່າເນາະ. ແຕ່ວ່າອັນນີ້ແຫຼະເນາະ ມັນກະເປັນທີ່ວ່າຂໍ້ເສຍຂອງຄົນທີ່ເຂົ້າມາລົງທຶນຫຼາຍ ເຮັດໃຫ້ເສຍເງິນໄປທຸກຄົນເນາະ ເຮັດໃຫ້ຂາດທຶນໄປ ກະສາເຫດຍ້ອນຄວາມໂລບນີ້ແຫຼະເນາະ. ຂ້ອຍກະເຄີຍໂລບເນາະ ສຸດທ້າຍເອົາໄປເອົາມາລະເບິດເລີຍ ທັງກຳໄລທັງຕົ້ນທຶນທຸກຄົນເນາະ. ທາງງານນີ້ ເອົາຕາມແຜນໄປກ່ອນທຸກຄົນເນາະ ບໍ່ຈຳເປັນຕ້ອງໂລບຫຼາຍເນາະ. ຖືວ່າໄດ້ກຳໄລມາ 121 ຫຼຽນເດີເນາະ ໃນຮອບນີ້ຕົ້ນທຶນ 300 ຫຼຽນເນາະທຸກຄົນເນາະ. ຖືວ່າມື້ນີ້ກະຂອບໃຈທຸກຄົນທີ່ເຂົ້າມາຮ່ວມເນາະ. ໂອ້ ມີທີມງານບວກນຳອີກເນາະ ຄົນເທຣດຕາມເສຍວະ ໂອ້ ກ້າເທຣດຕາມເສຍທຸກຄົນເນາະ ຖືວ່າສຸດຍອດຫຼາຍເນາະ. ໂອ້ ບວກມາເກົ້າເນາະ ບວກມາ 57 ເນາະ. ທີມງານເຂົ້າມາສຶກສາກໍມີເນາະ ສ່ວນຫຼາຍເນາະ ເຂົ້າມາສຶກສາທຸກຄົນເນາະ. ໂອເຄ ຖືວ່າສຸດຍອດຫຼາຍເນາະ. ເທຣດໄດ້ກຳໄລຕາມເປົ້າແລ້ວກໍພັກທຸກຄົນເນາະ ໄດ້ແລ້ວກໍພັກເນາະ ບໍ່ຈຳເປັນຕ້ອງໂລບຫຼາຍເນາະ. ໂອເຄ ຖືວ່າຂອບໃຈທຸກຄົນທີ່ເຂົ້າມາຮ່ວມຄືເກົ່າເນາະ ມື້ນີ້ທຸກຄົນເນາະ. ໄວ້ເປັນມື້ອື່ນເດີ 10 ໂມງຫາ 10 ໂມງເຄິ່ງຄືເກົ່າເນາະ ເຂົ້າມາເທຣດມ່ວນໆນຳກັນໃໝ່ເດີ. ໂອເຄ ບາຍບາຍທຸກຄົນ ບາຍບາຍມື້ນີ້.